ພວກສະໝອງນ້ອຍໆ ເລີຍໄດ້ໄປເຮັດວຽກໃຫ້ເຂົາຈິກຫົວ. ຖ້າມຶງບໍ່ພາດພິງເຖິງບ້ານເກີດ ກູກໍບໍ່ຫຼຸດໂຕໄປຄຸຍກັບມຶງດອກ. ມຶງກັບກູມັນຄົນລະຊັ້ນກັນ ຂີ້ຂ້າ ເພິ່ນວ່າ. ຍັງບໍ່ຈົບບໍ່ສິ້ນກ່ຽວກັບຄຳວ່າຂີ້ຂ້າ ພີ່ນ້ອງຈ໋າ. ເວົ້າແລ້ວເວົ້າອີກເນາະ ເຖິງປານໃດພວກມະນຸດຖ້ຳເຫຼົ່ານີ້ຊິເຂົ້າໃຈຄຳວ່າບໍ່ແມ່ນຂີ້ຂ້າ. ສະໄໝທຸກມື້ນີ້ບໍ່ມີຄຳວ່າຂີ້ຂ້າແລ້ວເນາະ ພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຕອນສວຍໆເນາະພີ່ນ້ອງເນາະ. ນະຕອນນີ້ກໍເປັນເວລາ 8 ໂມງກວ່າແລ້ວພີ່ນ້ອງຈ໋າ ໃກ້ຊິ 9 ໂມງແລ້ວເນາະ. ພວກສາວຫຼ້າກໍຕຽມຕົວຊິລົງໄປຫາພໍ່ກັບແມ່ເນາະພີ່ນ້ອງ ໄປຫາແມ່ໃຫຍ່ຫອມຫັ້ນແຫຼະ ເພາະວ່າພໍ່ໃຫຍ່ເສີດເພິ່ນຂຶ້ນມາເຮັດວຽກເນາະພີ່ນ້ອງເນາະ. ເອື້ອຍສາວຫຼ້າກໍຊວນສາວຫຼ້າວ່າ ໄປ ດຽວເຮົາໄປຫາແກງໜໍ່ໄມ້ກິນຢູ່ເຮືອນແມ່ໃຫຍ່ຫອມວ່າຊັ້ນ. ນະຕອນນີ້ກໍເລີຍໃຫ້ນ້ອງສາວໄປຊື້ໜໍ່ໄມ້ມາກ່ອນເນາະ ຖ້າເພິ່ນຢູ່ເຮືອນ ດຽວນ້ອງສາວມາກໍຊິພາກັນລົງໄປຫາແມ່ຫອມເນາະພີ່ນ້ອງ. ສາວຫຼ້າກໍໃນຂະນະທີ່ລໍນ້ອງມາເນາະ ກໍເລີຍມານັ່ງຖ່າຍຄລິບເນາະພີ່ນ້ອງເນາະ. ກໍໄປເຫັນຄລິບສາວລາວຄົນໜຶ່ງເນາະ ເພິ່ນກໍໃຊ້ຄຳວ່າມາຕອກໜ້າມະນຸດຖ້ຳຢູ່ຝັ່ງລາວເນາະພີ່ນ້ອງ ໃຊ້ຄຳວ່າມະນຸດຖ້ຳເດ້. ສັງຄົມທຸກມື້ນີ້ເຂົາເຈົ້າເປີດກວ້າງແລ້ວພີ່ນ້ອງຈ໋າ ເປັນຫຍັງຕ້ອງບູລີກັນ ເປັນຫຍັງຕ້ອງດູຖູກກັນເນາະພີ່ນ້ອງເນາະ. ຄົນອື່ນເຂົາເຈົ້າຄວາມຄິດກວ້າງໄກແລ້ວເນາະພີ່ນ້ອງ ແຕ່ຄົນລາວນຳກັນເອງນີ້ ເປັນຫຍັງຕ້ອງໃຊ້ຄຳວ່າຢຽດກັນ ດູຖູກກັນເນາະພີ່ນ້ອງ. ເຮົາສົມຄວນຊິຍິນດີກັບຄົນອື່ນເດ້ພີ່ນ້ອງ ຄືຢ່າງຄົນລາວນີ້ ເຂົາໄປເຮັດງານຢູ່ປະເທດໄທ ເຂົາເຈົ້າມີຄວາມສາມາດ ເຂົາເຈົ້າພັດທະນາເຈົ້າຂອງ ພັດທະນາຊີວິດຄອບຄົວເນາະພີ່ນ້ອງ. ຈາກແຕ່ກ່ອນກໍເປັນຄົນທີ່ທຸກຍາກປາກໝອງ ທຸກມື້ນີ້ກໍໃຊ້ຄຳວ່າພໍຢູ່ພໍກິນ ກໍຍ້ອນປະເທດໄທເນາະພີ່ນ້ອງເນາະ. ເວລາເຂົາເຮັດຄລິບຫັ້ນຄລິບນີ້ລົງມາ ຄົນລາວທີ່ຢູ່ໃນປະເທດລາວນີ້ຫະ ແທນທີ່ຊິສະໜັບສະໜູນເຂົາ ຫຼືວ່າສິ່ງໃດທີ່ເຂົາເວົ້າຜິດໄປກໍຕັກເຕືອນເຂົາຫັ້ນນະພີ່ນ້ອງ ແຕ່ກັບມາດູຖູກເຂົາ ໃຊ້ຄຳວ່າເປັນຄົນບໍ່ໄດ້ຮຽນ ກໍສົມແລ້ວທີ່ໄປເປັນຂີ້ຂ້າເຂົາຫັ້ນນີ້ນີ້ນັ້ນຫັ້ນນະພີ່ນ້ອງ. ຍັງບໍ່ຈົບບໍ່ສິ້ນກ່ຽວກັບຄຳວ່າຂີ້ຂ້າພີ່ນ້ອງຈ໋າ. ເວົ້າແລ້ວເວົ້າອີກເນາະ ເຖິງປານໃດພວກມະນຸດຖ້ຳເຫຼົ່ານີ້ຊິເຂົ້າໃຈຄຳວ່າບໍ່ແມ່ນຂີ້ຂ້າ. ສະໄໝທຸກມື້ນີ້ບໍ່ມີຄຳວ່າຂີ້ຂ້າແລ້ວເນາະພີ່ນ້ອງເນາະ. ຄືການໄປເຮັດງານຢູ່ປະເທດໄທ ເຂົາເຈົ້າໃຊ້ຄຳວ່າລູກນ້ອງກັບເຈົ້ານາຍ ເຂົາເຈົ້າບໍ່ໄດ້ໃຊ້ຄຳວ່າຂີ້ຂ້າເນາະພີ່ນ້ອງເນາະ. ບໍ່ວ່າແຕ່ໃຜກໍຕາມທີ່ໄປເຮັດງານຢູ່ປະເທດໄທ ບໍ່ມີຜູ້ໃດເປັນຂີ້ຂ້າ ທຸກຄົນເຮັດງານໄດ້ເງິນເນາະພີ່ນ້ອງ. ແລະທີ່ສຳຄັນ ເຂົາເຈົ້າໄດ້ເງິນຫຼາຍດ້ວຍຊ້ຳເນາະພີ່ນ້ອງ. ຄືຢ່າງສາວລາວຄົນນີ້ແຫຼະພີ່ນ້ອງ ເພິ່ນມາຕອກໜ້າມະນຸດຖ້ຳມາແຫຼະພີ່ນ້ອງ. ບອກເລີຍວ່າສະໃຈແຮງເນາະໃນຄຳເວົ້າຂອງເພິ່ນ. ເພິ່ນບອກວ່າເພິ່ນເປັນຂີ້ຂ້າ ແຕ່ເພິ່ນໄດ້ເງິນເດືອນລະ 18,000. ເຈົ້າຫາມາບູລີຄົນອື່ນນະ ເຈົ້າມີແຫຼະເງິນ ເຈົ້າເປັນເຈົ້າຂອງກິດຈະການແຫຼະ. ຖ້າຫາກວ່າເຈົ້າຍັງບໍ່ທັນໄດ້ເປັນເຈົ້າຂອງກິດຈະການ ເຈົ້າກໍເປັນຂີ້ຂ້າຄືກັນ. ຖ້າຫາກເຈົ້າໃຊ້ຄຳວ່າຂີ້ຂ້າແລ້ວມາດູຖູກຄົນອື່ນ ໃຊ້ຄຳວ່າຂີ້ຂ້າແລ້ວມາບູລີຄົນອື່ນຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບສາວລາວກັນກ່ອນເນາະພີ່ນ້ອງ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ້ ຂໍອະນຸຍາດມານຳສະເໜີຕໍ່ເນາະ ໃນສິ່ງທີ່ມະນຸດຖ້ຳຄອມເມັນເພິ່ນຫັ້ນນະ ເພິ່ນກໍມາຕອບກັບເນາະພີ່ນ້ອງເນາະ. ບອກເລີຍວ່າເຈັບເຖິງຊວງເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ພວກສະໝອງນ້ອຍໆ ເລີຍໄດ້ໄປເຮັດວຽກໃຫ້ເຂົາຈິກຫົວ. ຖ້າມຶງບໍ່ພາດພິງເຖິງບ້ານເກີດ ກູກໍບໍ່ຫຼຸດໂຕໄປຄຸຍກັບມຶງດອກ. ມຶງກັບກູມັນຄົນລະຊັ້ນກັນ ຂີ້ຂ້າ ເພິ່ນວ່າ. ເຈົ້າເປັນເຈົ້າຂອງທຸລະກິດຫຼືຍັງ? ຕາບໃດທີ່ເຈົ້າຍັງກິນເງິນເດືອນ ເຮັດງານກິນເງິນເດືອນ ເຈົ້າກໍຂີ້ຂ້າຄືຂ້ອຍນັ້ນແຫຼະ. ເຈົ້າຢ່າຄິດວ່າຕົວເອງສູງກວ່າຄົນອື່ນເນາະ ແລ້ວໄປຫາຢຽດຄົນນັ້ນຢຽດຄົນນີ້. ເຈົ້າກໍຍັງເປັນຂີ້ຂ້າຄືຂ້ອຍຫັ້ນແຫຼະ ເຈົ້າຢ່າມາເວົ້າ. ບອກວ່າເຈົ້ານາຍຂ້ອຍຈິກຫົວ ສະຕິຈ້ະ. ຂ້ອຍຢູ່ກັບເຈົ້ານາຍຂ້ອຍມາ 4-5 ປີນີ້ ເຈົ້ານາຍຂ້ອຍບໍ່ເຄີຍຈິກຫົວຂ້ອຍຈັກເທື່ອ ເຈົ້ານາຍຂ້ອຍບໍ່ເຄີຍດ່າຂ້ອຍຈັກເທື່ອເນາະ. ເງິນເດືອນຂ້ອຍກໍໄດ້ຕັ້ງ 18,000 ຂ້ອຍໄດ້ວັນລະ 620 ບາດພຸ້ນເດ້ ເງິນເດືອນຂ້ອຍນະ. ເຈົ້າໄດ້ວັນເທົ່າໃດເຈົ້າຫະ? ຂ້ອຍໄດ້ວັນລະ 600 ແຕ່ຂ້ອຍກໍພູມໃຈແລ້ວ ສຳລັບຄົນບໍ່ໄດ້ຮຽນຄືຂ້ອຍເນາະ. ເຈົ້າຮຽນສູງຫັ້ນ ເຈົ້າໄດ້ເງິນເດືອນເທົ່າໃດອ້າຍ? ຮະ? ບໍ່ຢາກລົດໂຕມາຄຸຍກັບຂ້ອຍ ແຕ່ກໍມາຄຸຍ ແຕ່ກໍມາດ່າ ໃຫ້ຂ້ອຍດ່າຫຼິ້ນ ໃຫ້ຂ້ອຍກັດ ກັດຂ້ອຍຄືໝານີ້. ເໝັນແລ້ວເໝັນອີກ ກັດຂ້ອຍນະ. ຫຼືຢາກເລຍ? ຮະ? ເອົາຊີວິດຕົວເອງໃຫ້ມັນລອດກ່ອນ, ຢ່າໄປຫາກັດຄົນນັ້ນ, ຢ່າໄປຫາກັດຄົນນີ້ເນາະ. ຊີວິດຕົວເອງໃຫ້ມັນດີພໍ. ຖ້າຮຽນສູງແລ້ວມີສະໝອງກໍໃຊ້ສະໝອງ, ຢ່າໃຊ້ແຕ່ສັນດານຕົວເອງອອກມາເນາະ. ໃຊ້ສະໝອງໃຫ້ຫຼາຍໆ, ເຫັນມົກເຫັນໃຈຄົນອື່ນ. ບໍ່ແມ່ນຊິເວົ້າຜິດໜ້ອຍໜຶ່ງກະດີ້ນຕາຍວ່າຊັ້ນ. ກູເວົ້າຜິດ ມຶງກະບອກກູວ່າຄຳໃດກູເວົ້າຜິດ, ມຶງກະແຄ່ບອກກູ. ບໍ່ແມ່ນຊິກູເວົ້າຜິດຄຳດຽວ ມຶງກະດີ້ນວ່າຊັ້ນ. ຄຳໃດກູເວົ້າຜິດ ມຶງກະແຄ່ບອກກູ, ມຶງເປັນຜູ້ໃຫຍ່. ຖ້າມຶງເປັນຜູ້ໃຫຍ່ແທ້ນະ, ຖ້າມຶງມີສະໝອງນະ, ຖ້າມຶງຮຽນຈິງນະ, ມຶງຄົງບໍ່ມາລົດໂຕະຄຸຍກັບກູ, ບໍ່ໃຫ້ກູດ່າແບບນີ້ດອກ. ມຶງຄືຊິບໍ່ມາດ່າກັບກູແບບນີ້ດອກ. ກູຫາຄົນບໍ່ໄດ້ຮຽນ, ກູຄົນບໍ່ໄດ້ຮຽນ, ກູຊິດ່າໃຜກະໄດ້ ເພາະກູບໍ່ໄດ້ຮຽນມາ. ກູບໍ່ຈຳເປັນຕ້ອງມີມາລະຍາດກັບຄົນຈັ່ງມຶງ, ເຂົ້າໃຈໄໝ? ແຕ່ມຶງຄົນຮຽນມານະ, ມຶງຄົນມີມາລະຍາດກັບຄົນອື່ນ. ສຳລັບກູຫັ້ນ ກູມີມາລະຍາດ, ກູມາຮຽນດ້ວຍຕົວເອງ, ແຕ່ກູບໍ່ໃຊ້ກັບມຶງ. ກູໄວ້ໃຊ້ກັບຄົນທີ່ມີມາລະຍາດກັບກູ, ແຕ່ກັບມຶງ ກູໄມ່ໃຊ້. ກູເສຍດາຍມາລະຍາດກູເນາະ. ໂອເຄຈ້ະ. ກູເສຍດາຍມາກມາລະຍາດກູທີ່ຄຸຍກັບມຶງເນຍ. ນີ້ແຫຼະພີ່ນ້ອງ, ສາວຫຼ້າກະໃຊ້ຄຳວ່າຄົນລາວເນາະ, ນິໄສຄົນລາວກະຊິປະມານນີ້ເນາະພີ່ນ້ອງ. ສາວຫຼ້າບໍ່ໄດ້ເໝົາລວມເດີພີ່ນ້ອງ. ຄົນລາວນະ ເຂົາເຈົ້າມີນິໄສດີນີ້ຫຼາຍແຮງເນາະພີ່ນ້ອງເນາະ. ກະຊິມີພວກບາງພວກ ມີບາງຈຳພວກທີ່ແບບວ່າຄວາມຄິດຍັງຢູ່ໃຕ້ຕົມຫັ້ນນະພີ່ນ້ອງ, ບໍ່ຮູ້ຈັກຄຳວ່າຍິນດີກັບຄົນອື່ນ, ໃຊ້ຄຳວ່າຢາກສອນຄົນອື່ນ ແຕ່ສອນບໍ່ເປັນຫັ້ນນະພີ່ນ້ອງ. ຄຳວ່າສອນນີ້ນະພີ່ນ້ອງ, ຄົນອື່ນນະ ທຸກຄົນໃນໂລກໃບນີ້ສາມາດເຮັດຜິດພາດເນາະພີ່ນ້ອງເນາະ. ຖ້າຫາກວ່າເຮົາຢາກສອນ ເຮົາກະຕຳໜິໄປກ່ອນ, ຕຳໜິໄປກ່ອນຫັ້ນນະພີ່ນ້ອງ. ບໍ່ແມ່ນວ່າຊິມາດ່າກ່ອນ, ບໍ່ແມ່ນຊິມາດູຖູກກ່ອນ, ບໍ່ແມ່ນຊິມາແບບວ່າຕັດສິນເຂົາວ່າເຂົາເປັນຂີ້ຂ້າຫັ້ນນີ້ນີ້ນັ້ນຫັ້ນນະພີ່ນ້ອງ. ຢູ່ປະເທດລາວຫາ ຄົນພວກນີ້ຍັງມີຢູ່ເນາະພີ່ນ້ອງ. ແຕ່ສາວຫຼ້າເຊື່ອເດ້ວ່າອີກບໍ່ດົນກໍຄືຊິເບິດໄປເນາະພີ່ນ້ອງເນາະ. ເພາະວ່າຄົນລາວສະໄໝນີ້ເຂົາເຈົ້າພ້ອມຊິພັດທະນາຕົວເອງ, ເຂົາເຈົ້າພ້ອມຊິປ່ຽນແປງຕົວເອງຫັ້ນນະພີ່ນ້ອງ. ໃນສິ່ງໃດທີ່ເຂົາເຈົ້າຄິດວ່າເຂົາເຈົ້າປ່ຽນແປງແລ້ວ ເຂົາເຈົ້າມີຊີວິດທີ່ດີຂຶ້ນ, ເຂົາເຈົ້າມີຄວາມຄິດທີ່ກວ້າງຂຶ້ນ, ເຂົ້າກັບສັງຄົມໄດ້, ເຂົາເຈົ້າປ່ຽນເນາະພີ່ນ້ອງເນາະ. ກໍຊິມີແຄ່ບາງຈຳພວກຫັ້ນແຫຼະທີ່ຍັງດັກດານ ຍັງບໍ່ປ່ຽນຫັ້ນນະພີ່ນ້ອງ. ເຫັນຄົນອື່ນໄດ້ດີ, ເຫັນຄົນອື່ນມີຊີວິດທີ່ດີ ກໍພ້ອມທີ່ແບບວ່າຂະຫຍ້ຳຫັ້ນນະພີ່ນ້ອງ. ໃຊ້ຄຳວ່າອິດສາໄປ, ສາວຫຼ້າຂໍໃຊ້ຄຳນີ້ເນາະ. ຄືຢ່າງຄົນລາວທຸກມື້ນີ້ ເຂົາປ່ຽນແປງຕົວເອງນີ້ ໃຊ້ຄຳວ່າດີລະເດ້. ຄົນທີ່ເຂົາເຈົ້າບໍ່ໄດ້ຮຽນ ເຂົາເຈົ້າກໍໄປຮຽນເອົາດັບໜ້າ, ໃຊ້ຄຳວ່າໄປຮຽນດ້ວຍຄຳວ່າຕົວຈິງເລີຍຫັ້ນນະພີ່ນ້ອງ. ບາງຄົນນີ້ຮຽນສູງເດ້ ແຕ່ຄວາມຄິດຕ່ຳກໍມີເດ້ພີ່ນ້ອງ. ແຕ່ບາງຄົນນີ້ບໍ່ໄດ້ຮຽນເລີຍ ແຕ່ຄວາມຄິດຂອງເຂົາເຈົ້ານີ້ກວ້າງແຮງ, ຮູ້ຈັກໃຫ້ກຽດເຊິ່ງກັນແລະກັນເນາະພີ່ນ້ອງເນາະ. ຄືຢ່າງຕົວສາວຫຼ້າເອງນີ້ ສາວຫຼ້າຮຽນຈົບແຄ່ ມ.3 ເນາະພີ່ນ້ອງ, ແຕ່ສາວຫຼ້າສາມາດພາຕົວເອງແບບວ່າເຕີບໂຕມາໄດ້ເຖິງມື້ນີ້ນະພີ່ນ້ອງ, ໃນດ້ານຄວາມຄິດ, ໃນດ້ານການໃຊ້ຊີວິດ, ໃນດ້ານການຫາເງິນຫັ້ນນະພີ່ນ້ອງ. ເຮົາບໍ່ຕ້ອງເອົາໃບປະລິນຍາມາອວດຄົນອື່ນ ແລ້ວກໍມາຂົ່ມຄົນອື່ນເນາະພີ່ນ້ອງເນາະ. ເຮົາຄວນເອົາຄວາມຈິງໃຈ ແລ້ວກໍຄວາມສາມາດ ແລ້ວກໍຄວາມເປັນມິດນະ ມາອວດຄົນອື່ນນະພີ່ນ້ອງ, ມາສອນຄົນອື່ນນຳເນາະ, ເຂົາເຈົ້າເຖິງຊິເກງເຮົາຫັ້ນນະພີ່ນ້ອງ. ແຕ່ເຈົ້າເອົາການຮຽນສູງຂອງເຈົ້າມາ ແລ້ວເພື່ອຢຽບຄົນອື່ນໃຫ້ດ້ອຍລົງອະ, ຄົນທຸກມື້ນີ້ເຂົາບໍ່ໄດ້ຍອມເດ້ພີ່ນ້ອງ. ເຂົາເຈົ້າມີປາກມີສຽງເນາະ, ເຂົາເຈົ້າໝັ້ນໃຈວ່າເຂົາເຈົ້າບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜ, ເຂົາເຈົ້າລ້ຽງຕົວເອງໄດ້, ເຂົາເຈົ້າລ້ຽງຄອບຄົວຂອງເຂົາເຈົ້າໄດ້ນະ, ເຂົາບໍ່ປານີເຈົ້າເດ້. ຄືຢ່າງສາວລາວຄົນນີ້ເພິ່ນອອກມາຕອບກັບນີ້ແຫຼະ, ມັນເປັນສິ່ງທີ່ສົມຄວນເຮັດເນາະພີ່ນ້ອງ. ເຮົາຄວນມີມາລະຍາດສຳລັບຄົນທີ່ໃຫ້ກຽດເຮົາ, ແຕ່ສຳລັບຄົນທີ່ບໍ່ໃຫ້ກຽດເຮົາ, ເຮົາບໍ່ສົມຄວນທີ່ມີມາລະຍາດເນາະພີ່ນ້ອງເນາະ. ໃຊ້ຄຳວ່າເຂົາເຈົ້າຕອບກັບແລ້ວ ເຈົ້າຕ້ອງຮັບໃຫ້ໄດ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມຄິດຂອງຄົນລາວສະໄໝນີ້ເນາະ. ສາວຫຼ້າເຫັນຄວາມຄິດຂອງຄົນລາວສະໄໝນີ້ ເຂົາເຈົ້າປ່ຽນໄປໃນທິດທາງທີ່ດີເດ້ພີ່ນ້ອງ. ເຂົາພ້ອມຊິປ່ຽນແປງຕົວເອງ ແລ້ວກໍພັດທະນາເຈົ້າຂອງເນາະພີ່ນ້ອງເນາະ. ສິ່ງໃດທີ່ເຂົາເຈົ້າສາມາດແບບວ່າຊັບພອດສັງຄົມໄດ້ ເຂົາເຈົ້າຊັບພອດເນາະພີ່ນ້ອງເນາະ. ສິ່ງທີ່ເຂົາເຈົ້າບໍ່ເຮັດແນ່ນອນກໍຄືຕອກຢ້ຳຄົນອື່ນ, ດູຖູກຄົນອື່ນ, ຄືຢ່າງເຊັ່ນມະນຸດຖ້ຳຄົນນີ້ແຫຼະ. ບໍ່ພໍໃຈອີ່ຫຍັງເອະອະ ກໍໃຊ້ຄຳວ່າຂີ້ຂ້າແນວນັ້ນແນວນີ້ ເວົ້າໃຫ້ເຂົາເຈົ້າເຈັບ. ເຂົາເຈົ້າບໍ່ໄດ້ເຈັບເດ້ພີ່ນ້ອງ, ເພາະວ່າເຮັດງານຢູ່ໄທບໍ່ມີຄຳວ່າຂີ້ຂ້າເນາະ. ຄຳວ່າໄປເຮັດງານຢູ່ໄທເນາະ ເຂົາເຈົ້າໃຊ້ຄຳວ່າເຈົ້ານາຍກັບລູກນ້ອງ. ບໍ່ມີຄຳວ່າຂີ້ຂ້າເນາະພີ່ນ້ອງ. ສະໄໝຄູ່ມື້ນີ້ບໍ່ມີແລ້ວ ສາວຫຼ້າບໍ່ຈັກຊິຢືນຢັນແບບໃດເນາະ. ເຂົ້າໄປເຮັດງານຢູ່ໄທນີ້ ບອກເລີຍວ່າໄດ້ເງິນເປັນກອບເປັນກຳເດ້ພີ່ນ້ອງ. ຄືຢ່າງສາວລາວຄົນນີ້ເພິ່ນບອກວ່າເພິ່ນໄດ້ວັນລະ 600 ກວ່າບາດ ເດືອນໜຶ່ງ 18,000 ເນາະພີ່ນ້ອງເນາະ. ຖ້າຫາກວ່າເປັນຂີ້ຂ້ານະ ຄືບໍ່ໄດ້ຂະໜາດນີ້ເດ້ພີ່ນ້ອງ. ຖ້າຫາກວ່າບາງຄົນນະ ໄດ້ເດືອນໜຶ່ງສອງສາມໝື່ນດ້ວຍຊ້ຳເນາະພີ່ນ້ອງເນາະ. ອັນນີ້ແຄ່ພື້ນໆເດ້ ເດືອນລະ 17,000 18,000 ນີ້ນະ. ຖ້າຫາກເຂົາເຈົ້າມີຄວາມສາມາດ ຖ້າຫາກເຂົາເຈົ້າເກັ່ງກວ່ານີ້ ເຂົາເຈົ້າຫາລາຍໄດ້ຫຼາຍທາງນະ ເດືອນໜຶ່ງບໍ່ແມ່ນໜ້ອຍ. ແຮ່ງທຸກມື້ນີ້ເນາະ ຄົນທີ່ເຂົ້າໄປເຮັດງານຢູ່ປະເທດໄທ ສະເພາະຄົນລາວນະພີ່ນ້ອງ ສາວຫຼ້າບໍ່ໄດ້ເວົ້າເຖິງສັນຊາດອື່ນເນາະ. ເຂົາເຈົ້າເຂົ້າໄປເຮັດງານນຳ ມີລາຍໄດ້ລາຍເດືອນພ້ອມ ລາຍວັນພ້ອມ ແຖມເຂົາເຈົ້າສ້າງເພຈ ສ້າງຕົວຕົນຫັ້ນນະ ກໍມີຄົນໄປຕິດຕາມເຂົາເຈົ້າ ເຂົາເຈົ້າໄດ້ເງິນຫຼາຍຊ່ອງທາງເນາະ. ອັນນີ້ຄືຄົນທີ່ມີຄວາມສາມາດເນາະ ໄປເຮັດງານຢູ່ບ້ານອື່ນແລ້ວຍັງບໍ່ພໍ ຍັງຫາລາຍໄດ້ເສີມອີກຕ່າງຫາກຫັ້ນນະພີ່ນ້ອງ. ແຕ່ສຳລັບຄົນທີ່ບໍ່ມີຄວາມສາມາດ ຢູ່ແຕ່ໃນບ້ານຕົວເອງ ແຕ່ຫາແຕ່ແຂວະຄົນອື່ນ ກັດຄົນອື່ນຫັ້ນນະພີ່ນ້ອງ ເຈົ້າບໍ່ພັດທະນາເດ້ພີ່ນ້ອງ. ຖ້າຫາກວ່າເຮົາຢູ່ໃນແບບນີ້ອະ ເຮັດຈັ່ງໃດເຮົາກໍບໍ່ພັດທະນາທັນຄົນອື່ນເຂົາເນາະ. ເພາະສະນັ້ນເຮົາສົມຄວນປ່ຽນນິໄສເຈົ້າຂອງຈາກການດູຖູກຄົນອື່ນ ແລ້ວກໍມາຍິນດີເນາະພີ່ນ້ອງເນາະ ແລ້ວກໍປ່ຽນແປງຕົວເອງ ເຮົາຈັ່ງຊິທັນໂລກເຂົາເດ້ພີ່ນ້ອງ. ສັງຄົມທຸກມື້ນີ້ເຂົາເຈົ້າແຂ່ງຂັນກັນແບບວ່າຕ່າງຄົນຕ່າງພັດທະນາຕົວເອງເນາະພີ່ນ້ອງເນາະ ຕ່າງຄົນຕ່າງແບບວ່າໃຫ້ເຈົ້າຂອງມີຄວາມສຸກ ບໍ່ແມ່ນວ່າຕ່າງຄົນຕ່າງຢຽບຄົນອື່ນເດ້ພີ່ນ້ອງ. ອັນນີ້ກໍສາວຫຼ້າກໍເວົ້າໃຫ້ເປັນຂໍ້ຄິດເນາະພີ່ນ້ອງ ສຳລັບຄົນລາວບາງຄົນເດີພີ່ນ້ອງເດີ ສາວຫຼ້າບໍ່ໄດ້ເໝົາລວມເນາະ. ສາວຫຼ້າກໍຍັງຢືນຢັນແຫຼະ ຄົນລາວໃນປະເທດລາວນີ້ຫາ ຄົນທີ່ມີຄວາມຄິດທີ່ກວ້າງ ຄົນທີ່ມີຄວາມຄິດທີ່ຍິນດີກັບຄົນອື່ນຫາ ມີຫຼາຍເນາະພີ່ນ້ອງ. ໃຊ້ຄຳວ່າຄົນທີ່ດີຫາ ມີຫຼາຍກວ່າຄົນບໍ່ດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.